ໄດ້ 2 ເດືອນແລ້ວ 3 ເດືອນບໍ່ໄດ້ມາຫານ້ອງພະເຢງ ເປັນຈັ່ງໃດ? ໄດ້ ສະບາຍດີຢູ່ບໍ່? ສະບາຍດີ. ແທ້ນ້ອງພະເຢງລີອ້າຍຕະຫຼອດເລີຍເນາະ ອ້າຍຊິຖ່າຍຄລິບໃຫ້ລີ ລີ ລີຕອນໃດ? ແລ່ນໂດດນ້ຳປຸ້ຍ ຕຸ້ມໆ ບໍ່ແຮ ບໍ່ ແບບນ້ອງໄປວັນທີ 22 ນະເນາະ ແລ້ວເຂົາເຈົ້າໄປຟ້ອນຕອນກາງຄືນ ແລ້ວນ້ອງກໍໄປນຳເຂົາ ໄປນຳເຂົາ ແລ້ວກະແບບລົດໃຫຍ່ເຂົາເຈົ້າແຊງກັນຫັ້ນນະ ແລ້ວ ແຊງກັນແລ້ວຊິດາດເຮົາບໍ່? ແມ່ນແຫຼະ. ໂອ້ ລາວຟັນເຖິງມື ແລ້ວກໍເລີຍແບບບໍ່ສະດວກແດ່ຊີ້ນະ ແລ້ວກໍເລີຍ ເບື້ອງນີ້ຍາດສະລອມ ເບື້ອງນີ້ໄປເອົາອັນໄມ້ມາຕໍ່ ເລັບງາມ ເປັນເລັບອັນນັ້ນ ຍາດໄປໄກ. ອໍ ມັນເປັນແນວນີ້ລະ ມັນຍັງ ມັນເອົາໄປ ມັນຊິໄປເຂົ້າປ່າແລ້ວເອົາເຊືອກຫ້ອຍເຂົາຕາຍ. ໂອ້ ທີ່ແທ້ຄິດວ່າຂາດແລ້ວຊີ້ນະ. ແມ່ຂ້ອຍໄປຕາຍນະ. ຢາກເຫັນຕອນນັ້ນເດ້ເນາະ. ໂອ້ ຖ່າຍຄລິບຄືຊິຄັກ. ໄດ້ 2 ເດືອນເຫລອ? 2 ເດືອນແລ້ວ. ສະບາຍດີສາວລີ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວພີ່ນ້ອງເນາະ. ຕອນນີ້ບ່າວນຶກກັບສາວລີກຳລັງຍ່າງໄປຫານ້ອງປາເຢັງເນາະ. FC ຫຼາຍຄົນກໍໜ້າຈະຄິດຮອດນ້ອງປາເຢັງຫຼາຍພີ່ນ້ອງເນາະ. ນ້ອງປາເຢັງກຳລັງຂາຍແກ້ວຢູ່ນີ້. ເມື່ອກີ້ນີ້ບ່າວນຶກກັບສາວລີໄປຫຼິ້ນຢູ່ອັນເຮືອນນ້ອງປາຍົງນີ້ ເຮືອນນ້ອງປາຍົງຢູ່ນີ້. ບ່າວນຶກກັບສາວລີກໍບໍ່ໄດ້ເອົາລົດມາ ເອົາລົດຈອດໄວ້ນີ້. ແລ້ວບ່າວນຶກກັບສາວລີກໍຍ່າງມາ ແປງກ້ອງມາໜຶ່ງອັນ. ເອົາ ສາວລີຈັບ ໄປອຸດໜູນນ້ອງປາເຢັງກ່ອນ. ນ້ອງປາເຢັງຍິ້ມແດ່ ຍິ້ມແດ່. ເຮັດໜ້າບູດຫຼາຍ. ນ້ອງປາເຢັງເຮັດທຸລະກິດຢູ່ນີ້ເນາະ ມັນເຂົ້າເຕະກະຕໍ່ພີ່ນ້ອງ. ໂອ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໝັ້ນຍືນ. ໂອ້ ລົດໃຫຍ່ ລົດໃຫຍ່ແທ້ເຂົາບໍ່ຈອດ. ມື້ນີ້ມີສິນຄ້າຫຼາຍຢູ່ເນາະ ໝາກກ້ວຍ ມັນແກ້ວ ມັນເຜົາ. ສະບາຍດີນ້ອງປາເຢັງ. ເອີຍ ໄດ້ 2 ປີແລ້ວບໍ່ໄດ້ມາຫານ້ອງປາເຢັງ. ອ້າວ ລົດຜູ້ໃດ? ລົດຜູ້ໃດ? ຮະ? ລົດອ້າຍຫວາ? ອ້າຍຢູ່ຫັ້ນບໍ່? ບໍ່. ເອົ້າ ອ້າຍໄປຫຍັງ? ຮະ? ອ້າຍໄປ ຍັງໄປຊ່ວຍພໍ່ເຮັດວຽກແລ້ວ. ໄປຫຍັງເກາະ? ໄປຊ່ວຍພໍ່ເຮັດວຽກແລ້ວ. ອໍ ນ້ອງປາມີລົດໃຫຍ່ໄດ໋ເນາະ. ລົດອ້າຍ ລົດອ້າຍນ້ອງປາ. ໃຫ້ອ້າຍພາໄປຫາຜູ້ບ່າວ. ບໍ່ມີ. ຮຽນໜັງສືບໍ່? ຮຽນພາສາຈີນ ບໍ່ແມ່ນ? ເບິ່ງໄດ້ບໍ່? ເບິ່ງອ້າຍນຶກເບິ່ງດູ ວິຊາຫຍັງ? ກໍໄດ້ເສັງແລ້ວເດ້. ເສັງໄດ້ບໍ່ນ້ອງປາເຢັງ? ໄດ້ເສັງຊື່ໆ ເສັງບໍ່ໄດ້. ຮະ? ໄດ້ເສັງຊື່ໆ ເສັງບໍ່ໄດ້ ບໍ່ໄດ້ຄະແນນ. ໄກ່ເກັ່ງຢູ່ບໍ່? ເກັ່ງ. ໄກ່ເກັ່ງ. ເກັ່ງຢູ່. ໂອ້ຍ ກະ ແມ່ນັ່ງ ເສັງ ນັກຮຽນເສັງ ມ.1 ຮອດ ມ.7 ບໍ່? ແມ່ນ. ເສັງໝົດມື້ວານນີ້ແມ່ນບໍ່? ແມ່ນ. ເສັງສາມມື້ພີ່ນ້ອງເນາະ. ວິຊາຫຼັກ ວິຊາເສີມແມ່ນອາທິດແລ້ວເນາະ. ອາທິດນີ້ເສັງວິຊາໜັກ ຫົກວິຊາ ເຈັດບໍ່? ຈັກວິຊາ? ເຈັດບໍ່ ຫຼືວ່າຫົກ? ຫົກ. ພາສາລາວ ວັນນະຄະດີ ຄະນິດສາດ. ຫື? ເຫັນບໍ່? ຕົວນີ້ໜ່ວຍຍາວໆ. ອໍ ເຫັນ ເຫັນ. ງູໝາກ ເຂົາເອີ້ນວ່າງູໝາກພ້າວຕິ. ນ້ອງປາເຢັງນີ້ລ້ຽງຮອດງູພຸ້ນພີ່ນ້ອງເນາະ. ອີກຈັກໜ້ອຍກໍລ້ຽງເສືອແລ້ວເນາະ. ນ້ອງປາຍົງເຮັດທຸລະກິດອີ່ຫຍັງນະ ຢູ່ພຸ້ນນະ? ຢູ່ໃສ? ຢູ່ອັນບ່ອນເຂົາເຕະກະຕອນ. ບໍ່ໄດ້ເຮັດ. ອັນນັ້ນແມ່ນດິນຂອງນ້ອງປາເຢັງແມ່ນບໍ່? ດິນຂອງອ້າຍ ຂອງອ້າຍ ຂອງອ້າຍ. ແລ້ວອ້າຍບໍ່ແມ່ນເຮັດເຮືອນບໍ່? ບໍ່. ເຮັດບ່ອນເຕະກະຕໍ້ຊື່. ອໍ ນີ້ ຜູ້ໃດຢາກກິນກະແລັມພີ່ນ້ອງເນາະ ນີ້ນ້ອງຂາຍກະແລັມແມ່ນບໍ່? ແມ່ນ. ເອົາ ເວົ້າຫຼິ້ນເດ້ ແມ່ນແທ້ ເອົາ ຄິດວ່ານ້ຳກິນ ກະແລັມ. ແລ້ວອັນແມ່ນ້ອງປາເຢັງເປັນຈັ່ງໃດ? ອາການນ້ອງແມ່ປາເຢັງນະ? ກະຢູ່ຄືເກົ່າ. ເກົ່າບໍ່? ເຂົ້າໄປເບິ່ງແມ່ໄດ້ບໍ່? ໄດ້. ອັນ ບໍ່ເປັນຫຍັງບໍ່ປະໄວ້ນີ້ ອັນ ຮະ? ມີຄົນໂທມາ. ໂອ້ ເຈີຄົນດັງ ຄົນດັງ ຄົນດັງ ເຈີຄົນດັງ ບ່າວບຸນອູ້ມເນາະ ບຸນອູ້ມພາເພີນ ຈັດໃຫ້ໄມ່ຕ້ອງພູດ ວ່າຊັ້ນ. ໂອ້ໂຫ ຮະ ມາຊື້ອັນມັນແກ້ວ ຊ່ວຍຜູ້ສາວເດ້ ບຸນອູ້ມມາ. ເບິ່ງ ຕີນແມ່ນ້ອງປາເຢັງເນາະ ນ້ອງປາເຢັງໄປກິນເຂົ້າເບິດໜຶ່ງພີ່ນ້ອງເນາະ. ມາເບິ່ງອັນນະ ອະນຸຍາດເນາະ ອຸ້ຍ ແມງບົງ ອະນຸຍາດເບິ່ງແຂ້ງຕີນແມ່ນ້ອງປາເຢັງເນາະ. ອັນນີ້ແມ່ນແມວກັດແມ່ນບໍ່? ໂອ້ ອັນຕະລາຍແຮງ. ໄປສັກຢາມາແລ້ວແມ່ນບໍ່? ສັກຢາ. ເຂັມເທົ່າໃດນະ? ຈັກແສນ? 350,000. 350,000 ວ້າ ຈັກເຂັມນີ້ນະ? ສອງເຂັມບໍ່? ອັນນີ້ເຂັມໜຶ່ງ. ສັກໄປເຂັມດຽວ. ມື້ອື່ນນີ້ໄປສັກເຂັມໜຶ່ງຕື່ມ. ອໍ ເຂົາວ່າຫ້າເຂັມ. ອໍ ມັນມີພິດຫຼາຍໃນປະເພດແມວ ໝາແມວນີ້ນະ ໝາແມວ ນີ້ຕິ ໂຕນີ້ຕິກັດນະ? ໂຕນີ້ແຫຼະ. ໂອ້ ນີ້ ແມ່ໄປທາງໃດກໍມາຢູ່ນຳແມ່ນະ. ແມວດຳເນາະ. ຢູ່ແຕ່ກອງຕັງ ຢູ່ມໍ່ໆຕີນນັ້ນແຫຼະ. ຕີນ ເວລາເຮົາບໍ່ ເຮົາລືມແລ້ວເຮົາກໍຢຽບໄດ້. ແຮງວ່າເຈັບຢູ່ເນາະ ແມວມາຊ້ຳເຕີມອີກ. ຮະ? ມື້ອື່ນໄປສັກຕື່ມ. ບໍ່ ອັນນີ້ນະ ອັນນີ້ນະ ອັນພະຍາດອີ່ແມ່ນະ ອັນນີ້ນະ ອັນປະດົງຄໍນີ້ນະ ກໍຍັງ ກໍຍັງຄືເກົ່າ ຄືເກົ່າ ຄືເກົ່າພີ່ນ້ອງເນາະ. ກິນຢາ ຊື້ຢາກິນ. ຖ້າມີງົບນີ້ຢາກພາແມ່ນ້ອງປາເຢັງນີ້ໄປປົວຢູ່ຝັ່ງໄທນີ້ ບາງທີອາດຈະດີ ພະຍາດແບບນີ້ ເພາະວ່າຢູ່ທາງຝັ່ງໄທນີ້ ເຂົາເຈົ້າຈະດູແລດີຫັ້ນນະ ທ່ານໝໍ ທາງຝັ່ງໄທນີ້ນະ ເຂົາວ່າຜູ້ໃດໄປກໍມັນດີຫັ້ນນະ. ຜູ້ໃດໄປກໍດີເນາະ. ແມ່ນ ຢູ່ທາງຝັ່ງໄທນີ້ ເຂົາວ່າຜູ້ໃດໄປກໍດີ. ເບື້ອງນັ້ນກໍຄືເກົ່າເນາະ. ທາງນີ້ຫ້ຽວນະເນາະ. ແມ່ນ ຫ້ຽວໜ້ອຍໜຶ່ງເນາະ. ນີ້ອະນຸຍາດເດີພີ່ນ້ອງເນາະ ຂໍອະນຸຍາດເດີ. ແມ່ກໍຊື້ຢາຕິດ. ອັນນີ້ນະ ເຂົາ ມັນຄັນບໍ່? ບໍ່ຄັນ ມັນບໍ່ຄັນ ບໍ່ຄັນ ມີແຕ່ປວດໆຊື່ໆ. ມີແຕ່ປວດ. ອໍ ມື້ນີ້ແມ່ນ້ອງປາເຢັງເນາະ ນ້ອງປາເຢັງກໍນັ່ງຂາຍມັນເຜົາ ຫຼືມັນແກ້ວຢູ່ນີ້ແຫຼະພີ່ນ້ອງເນາະ. ປາເຢັງໄປເຮັດກິນບໍ່ ຫຼືວ່າໄປກິນເຂົ້າຊື່? ໄປກິນເຂົ້ານະ. ໄປຫານ້ອງປາເຢັງ. ໄປຫາລາວ. ອັນນັ້ນແມ່ນລົດອ້າຍບໍ່? ຮະ? ລົດອ້າຍ. ເອີ ລົດອ້າຍ. ອໍ ອ້າຍບໍ່ຢູ່? ອ້າຍບໍ່ຢູ່. ແລ້ວປາເຢັງເວົ້ານຳໃຜຢູ່? ລົມຜູ້ໃດຢູ່ນະ ຢູ່ເຮືອນນະ? ບໍ່ລົມນຳໃຜຕິ. ເອົ້າ ນີ້ເວົ້າຢູ່. ລົມໂທລະສັບບໍ່? ມີໝູ່ຄູ່ເຂົາໂທມາຫາຊື່ຕິ ນະ. ໄປຫານ້ອງປາເຢັງເນາະ. ປາເຢັງ ໄປຫາປາເຢັງ. ເອົາ ໄປຫານ້ອງປາເຢັງກ່ອນເດີ ແມ່ເດີ. ເອົາ ແມ່ກິນນ້ຳສົ້ມບໍ່? ກິນບໍ່? ກິນໄດ້ບໍ່? ບໍ່ກິນ ບໍ່ກິນ. ຍັງສັກຢານັ້ນຢູ່ເນາະ ມັນຢ້ານມັນຊິຈາງອັນນັ້ນນະ. ອຸດົມໄຊ ອ້າວ ນ້ອງປາເຢັງກິນເຂົ້າຫວາ? ກິນເຂົ້າກັບ ໂດຍ ກິນເຂົ້າ ອີ່ມແລ້ວ ອີ່ມແລ້ວ. ອ້າຍຢາກເຂົ້າຢູ່. ເອົາໄໝ? ກິນຫຍັງ? ຫຼາຍຢ່າງວ່າຊັ້ນ. ເອົາ ເມື່ອກີ້ເຫັນນ້ອງປາເຢັງເວົ້າຢູ່ຜູ້ດຽວ. ລົມນຳ ລົມໂທລະສັບບໍ່? ລົມນຳຕາຕຸນ. ຕາຕຸນຊິມານີ້ບໍ່? ບໍ່ ບໍ່ມາ. ນັດກັນວ່າຊິໄປຊ້ອມຟ້ອນຊິ ແລ້ວ ຊ້ອມຟ້ອນ. ໂດຍ. ມື້ນັ້ນລີ້ອ້າຍຕິ? ບໍ່ແມ່ນ. ມື້ໃດ? າ ມື້ຟ້ອນຫັ້ນເດ້ ບໍ່ເຫັນນ້ອງເດ້ ເຫັນແຕ່ຕອນຟ້ອນເດ້. ບໍ່ເຫັນອ້າຍເດ້ ນະ. ອັນນີ້ເຮົາເຫັນ ແມວອັນນີ້ກັດແມ່ນບໍ່? ແມ່ນ. ໂອ້ ແມວນ້ອງປາເຢັງກັດແຂ້ງແມ່ເນາະ. ເຮັດຫຍັງກິນ? ຄິດຮອດເນາະ ດົນໄດ້ມາຫາເນາະ. ແຕ່ນ້ອງປາເຢັງບໍ່ຄິດຮອດ FC ບໍ່ຄິດຮອດອ້າຍນຶກເລີຍນະ. ເອົາ ຄິດຮອດ ແຕ່ເຮົາຄິດຮອດເນາະ. ນັ່ງເວີຍ. ນ້ອງວ່າເຮັດຫຍັງກິນເກາະ? ນ້ອງວ່າກິນ ກິນໝາກກ້ວຍກັບເຂົ້າ. ຮະ? ແທ້ນະ? ກິນໝາກກ້ວຍກັບເຂົ້າ ແທ້. ກິນແທ້ຫວາ? ແທ້. ບໍ່ ຢ່າງອື່ນນີ້ບໍ່ມີນະ? ມີຢູ່ ແຕ່ວ່າບໍ່ຢາກ. ບໍ່ຢາກ. ໂອ້ ຕ້ອງກິນໝາກກ້ວຍພີ່ນ້ອງເນາະ ຈຶ່ງງາມ ຈຶ່ງສະຫຼາດ ເກັ່ງ ຮຽນເກັ່ງເນາະ. ອີກຕື່ມພາກໜຶ່ງກໍຈົບ ມ.7 ແລ້ວເນາະ ແມ່ນບໍ່? ໄປຮຽນ ແມ່ນ. ເອົ້າ ນ້ອງບໍ່ຮຽນພາສາຈີນແລ້ວແມ່ນບໍ່? ອໍ ຮະ? ບໍ່ໄດ້ໄປແລ້ວ. ຍ້ອນຫຍັງ? ເພາະເຮັດຫຍັງ? ຄາວຽກ ແບບວຽກຢູ່ເຮືອນກໍຫຼາຍແດ່ ແລ້ວກະຕອນນັ້ນໄປຮຽນ ແລ້ວກະແບບເກືອບເຮັດລົດຕຳກັນຊີ້ນະ ແລ້ວແມ່ ອໍ ລົດຊິຕຳ ແມ່ນ ລົດຊິຕຳເຮົານະ. ແມ່ນ. ໂອ້ ອັນຕະລາຍເລີຍ. ແລ້ວກະບອກແມ່ ແລ້ວແມ່ວ່າ ຊັ້ນບໍ່ໄປແລ້ວ ແລ້ວກໍເລີຍບໍ່ໄປ ແຕ່ວ່າໄວ້ ຕອນນີ້ຍັງຮຽນຢູ່ເຮືອນບໍ່? ບໍ່ຮຽນເລີຍ? ກະຮຽນໄດ້ໜ້ອຍໜຶ່ງ. ອໍ ວຽກຫຼາຍແດ່ ບໍ່ຄ່ອຍໄດ້ຮຽນ. ເຂົາວ່າ ນີ້ຮາວລາວກົງ ແປວ່າຫຍັງເກາະ? ຮະ? ນີ້ຮາວລາວກົງ ແປວ່າ? ບໍ່ຮູ້. ມີຄົນຈີນເດ້ ໄປຫຼິ້ນຢູ່ຫ້ວຍສະແງມນະ ແລ້ວສອງຄົນ ນີ້ອ້າຍຊື້ນ້ຳເຢັນໃຫ້. ໃຈເດີ ໃຈ. ດີໂດ FC. ດຽວນ້ອງບ່າວເອົາໂທລະສັບໄປຊັກກ່ອນເດີ. ໂດຍ ເຂົາຊອກເມຍລາວຕິ ຄົນຈີນ. ຄົນຈີນເຂົາຊອກເມຍລາວ. ແມ່ນ ເຂົາຫາແຕ່ຜູ້ສາວມົ້ງນະ ຜູ້ບ່າວຈີນນະ. ແມ່ນແຫຼະ. ແລ້ວອ້າຍບໍ່ຮູ້ ອ້າຍເວົ້າພາສາອັງກິດໃສ່ ແລ້ວກະເຂົາສຳຜັດວ່າບໍ່ຮູ້ພາສາອັງກິດອີກ ເວົ້າພາສາຈີນກໍບໍ່ຮູ້. ເອົາ ມານັ່ງຫຼິ້ນຢູ່ນອກພຸ້ນກໍໄດ້ຕິ ແຈ້ງໄດ້. ໄດ້ ເນາະ ເນາະ ໄດ້. ບໍ່ ມັນເປື້ອນ. ຢູ່ໝໍ້ທາງຮ້ອນຕິ ເອົາຕັ່ງມານັ່ງພີ້ກໍໄດ້ເນາະ. ຮະ? ເອົາຕັ່ງມານັ່ງພີ້ກໍໄດ້ເນາະ ເພາະວ່າຢູ່ນີ້ຮ້ອນ. ເປັນຫຍັງ? ເພາະວ່າຢູ່ນີ້ຮ້ອນເດ້ ດຽວເຊັດກ່ອນ ເປື້ອນໄດ໋. ບໍ່ໄດ້ອາບນ້ຳແທ້ ເປັນຫຍັງເນາະ ນ້ອງ? ເອົາ ບໍ່ ຮະ? ນັ່ງແມ. ເຊັດກ່ອນ ເຊັດກ່ອນ ຄ່ອຍນັ່ງ. ນ້ອງວ່າມັນຮ້ອນຊິຫວາ? ບໍ່ ອ້າຍໜາວເດ້ ຂີ່ລົດມາລົມພັດວິງໆໆ. ນັ່ງນີ້ກໍໄດ້ຈ້ະ. ນັ່ງໄໝ? ນັ່ງ. ດຽວນັ່ງທາງນີ້ ຮະ? ນີ້ນັ່ງກ່ອນ. ໄກໄປໄກມາຕະຫຼອດ ແຕ່ວ່ານ້ອງປາເຢັງບໍ່ວ່າງ ກໍເລີຍບໍ່ມາເລີຍ ຊ່ວງແລ້ວນະ. ເອົ້າ ຄືວ່ານັ່ງໃກ້ ນັ່ງນີ້ແມ່ ຢູ່ຫັ້ນຮ້ອນເດ້ ຢູ່ຫັ້ນຮ້ອນເດ້. ບໍ່ຮ້ອນ ອັນນີ້ມັນໂຮມອັນນີ້ເດ້. ນັ່ງນີ້ກໍໄດ້. ແມ່ ຫຼືວ່ານັ່ງຢູ່ພຸ້ນບໍ? ເອົາ ນັ່ງຢູ່ນີ້ກໍໄດ້ເນາະ ໃຫ້ແມ່ມາພັກຜ່ອນ ແລ້ວເຮົາ ຄັນມີຄົນມາຊື້ຫຍັງກໍ ເຮົາກໍແລ່ນໄປກໍໄດ້ເນາະ ໄດ້ບໍ່? ໄດ້. ຈອບເບິ່ງຜູ້ບ່າວມາຊື້ນ້ຳສວຍ. ເມື່ອກີ້ຄັນອ້າຍບໍ່ຢືນຢູ່ຫັ້ນ ກໍຜູ້ບ່າວບໍ່ຊື້ນ້ຳເນາະ ສວຍໆເນາະ. ແມ່ນແນ່. ມີບ່າວບຸນອູ້ມມາຊື້ນ້ຳ. ບ່າວບຸນອູ້ມກໍເຮັດຢູທູບ ເຮັດເຟສຢູ່. ເຄີຍເຫັນບໍ່ຄົນນັ້ນນະ? ເຄີຍເຫັນຢູ່ໃນເຟສບໍ່? ເຄີຍ. ມັກໄປຫາຜູ້ສາວນ້ອຍຢູ່ໂຮງຮຽນເດ້ ບຸກໂຮງຮຽນເລີຍ ບ່າວບຸນອູ້ມມັນ. ແມ່ນແຫຼະ ຕອນນັ້ນ ມ.4 ແຮ ເຫັນລາວມາເທື່ອໜຶ່ງຢູ່ໂຮງຮຽນ ແຕ່ວ່າບໍ່ມີນັກຮຽນເລີຍ ລາວກໍ ບໍ່ມີນັກຮຽນເລີຍ. ແມ່ນ. ມື້ນີ້ມີແຕ່ນັ່ງຂາຍມັນແກ້ວເນາະ ບໍ່ເຮັດວຽກຫຍັງບໍ່? ຕອນແລງເກືອເປັດເກືອໄກ່ເນາະ. ແມ່ນ. ເປັນຈັ່ງໃດນະ? ໄດ້ 2 ເດືອນລະ 3 ເດືອນບໍ່ໄດ້ມາຫານ້ອງປາເຢັງ ເປັນຈັ່ງໃດ? ໄດ້. ສະບາຍດີຢູ່ບໍ່? ສະບາຍດີ. ບໍ່ເຈັບບໍ່ໄຂ້ ມີແຕ່ແມ່ເນາະບໍ່ສະບາຍເນາະ ຕີນ ເຈັບຕີນຄືເກົ່າ. ຢາກໃຫ້ແມ່ໄປປົວຢູ່ໄທພຸ້ນ. ເອົ້າ ມື້ນັ້ນອ້າຍລັກຖ່າຍນ້ອງກໍ ຕອນນ້ອງເຕັ້ນນະ ບໍ່ເຫັນອ້າຍຊ້ຳແມ່ນບໍ່? ບໍ່ເຫັນ. ໃນຫຼາຍຄລິບຢູ່ ຄືວ່ານ້ອງ ງາມກວ່າໝູ່. ບໍ່ເດີ. ແທ້ໂອ ຂາວກວ່າໝູ່ອີກ. ຂາວກວ່າ. ຂາວຄືໝາກໂຕນ. ແນ່ ແມ່ນັ່ງຢູ່ນີ້ກໍໄດ້ເນາະ ຄັນເຂົາມາຊື້ແລ້ວເຮົາກໍແລ່ນໄປເບິ່ງກໍໄດ້. ຢ້ານມີສຽງລົດໃຫຍ່ລົບກວນຢູ່ຫັ້ນ. ມານັ່ງຫຼິ້ນ. ດຽວຕັ້ງໃຫ້ແມ່ນັ່ງກ່ອນ. ແມ່ຊິນັ່ງບ່ອນໃດ? ນັ່ງ ນັ່ງຢູ່ນີ້ບໍ່? ແມ່ກໍຈະເອົາໂຕເຊຍເຫຼືອ? ຊິນັ່ງຢູ່ໃນບໍ່ ຫຼືຊິນັ່ງຢູ່ນີ້? ເຂົາວ່ານ້ອງປາເຢັງມີແຟນມີຜົວແລ້ວ ບໍ່ເຫັນບ່າວນຶກໄປຖ່າຍ ແມ່ນບໍ່ ຫຼືບໍ່ມີ? ບໍ່ມີ ບໍ່ມີຄ່ະ. ປາເຢັງຊ່ວງແລ້ວນີ້ວ່າບໍ່ວ່າງ. ບໍ່ວ່າງ ຊ່ວງນີ້ວຽກຫຼາຍ. ໄປຮຽນພາສາຈີນ ໄປສົ່ງເຄື່ອງ ໄປຂຸດມັນ ເກືອເປັດເກືອໄກ່ ເບິ່ງແມ່. ໂອ້ ຄັນຊິນັບວຽກນ້ອງປາເຢັງນີ້ບໍ່ລອດດອກ ທາງສ່ວນລົມຜູ້ບ່າວແດ່ ບໍ່ແມ່ນ. ບໍ່ມີເວລາລົມຜູ້ບ່າວຊ້ຳ. ດົນບໍ່ໄດ້ມາແລ້ວ. ນ້ອງປາເຢັງນະບໍ່ຄິດຮອດດອກ FC ຄິດຮອດອ້າຍນຶກ ມີແຕ່ເຮົານີ້ຊິຄິດຮອດນ້ອງປາເຢັງເນາະ. ຄິດຮອດລະຫວາ. ມື້ນີ້ເຫັນນ້ອງປາເຢັງຂາຍມັນຢູ່ແຄມທາງຊື່ຈຶ່ງມາ. ຄືບໍ່ຖາມອ້າຍແດ່ຊັ້ນນະ? ຫື? ຊ່ວງແລ້ວນີ້ອ້າຍບໍ່ສະບາຍຈຶ່ງບໍ່ໄດ້ມາຫານ້ອງ. ກໍເຫັນອ້າຍມາເຮືອນນ້ອງປາຍົງຕະຫຼອດ ແຕ່ວ່າ ແມ່ນ ກະຢູ່ ບໍ່ໄດ້ແວະຫານ້ອງ. ກໍຢູ່ໃກ້ແລ້ວ ບໍ່ຊ່າງເອີ້ນແນວໃດ. ແລ່ນໄປຫາ. ບາງທີນ້ອງໄປ ຕອນນັ້ນແທ້ນ້ອງກັບນ້ອງຕາຕຸນໄປຫຍັງ ໄປຊື້ເຄື່ອງຢູ່ໄຊຍະດີ ກໍເຫັນອ້າຍໜຶ່ງ ແລ້ວກໍເອື້ອຍລີແປງລົດຢູ່ຮ້ານຫຍັງເກາະ ຢູ່ຮ້ານແປງລົດຫັ້ນ. ບໍ່ແມ່ນນະ? ຮະ? ຢູ່ໃສ? ບໍ່ ຢູ່ໄຊຍະ. ຢູ່ໄຊຍະ? ຢູ່ຫຍັງເກາະ ຢູ່ບ້ານຫຼວງປໍຫັ້ນນະ ຢູ່ອັນຫຍັງເກາະ ຢູ່ປ້ອມຕຳຫຼວດ. ຢູ່ບ້ານຫຼວງປໍນະ? ຢູ່ບ່ອນເຂົາຂາຍລົດຈັກຫັ້ນນະ? ແມ່ນແຫຼະ. ໄປແປງລົດຕອນໃດ? ດົນແລ້ວບໍ່? ມາປ່ຽນນ້ຳມັນເຄື່ອງລົດຕິ? ດົນໄດ້ແລ້ວ. ດົນແລ້ວ ໜ້າຈະເປັນນ້ຳມັນເຄື່ອງ. ດົນໄດ້ແລ້ວ. ອໍ. ຕອນບໍ່ໄດ້ກິນຈຽງແລ້ວ. ຫື? ຕອນບໍ່ໄດ້ກິນຈຽງແລ້ວ ຕອນເຮົາຈະຊິກິນຈຽງຫັ້ນນະ. ເອົ້າ ບໍ່ກິນຈຽງບໍ່ໄດ້ຜູ້ບ່າວນຳເຂົາຊ້ຳ. ຫື? ບໍ່ໄດ້. ບໍ່ໄດ້ໄປທ່ຽວໃສຊ້ຳນີ້? ມີແຕ່ຕອນນັ້ນແທ້ໄປຟ້ອນຢູ່ນ້ຳປຸຍ ໄປ ຟ້ອນນ້ຳປຸຍ. ຢູ່ນ້ຳປຸຍແທ້ອ້າຍບໍ່ເຫັນນ້ອງ ອ້າຍເຫັນແຕ່ນ້ອງຢູ່ບຸນນີ້ ບ້ານເຮົານີ້. ມາກິນຈຽງຢູ່ນ້ຳປຸຍ ອ້າຍບໍ່ເຫັນນ້ອງປາເຢັງ ແຕ່ນ້ອງຫຼານ ນ້ອງປາເຢັງ ນ້ອງໃຈຊີ້. ແທ້ນ້ອງປາເຢັງລີອ້າຍຕະຫຼອດເລີຍເນາະ ອ້າຍຊິຖ່າຍຄລິບລີ ລີ ລີຕອນໃດ? ແລ່ນໂດດນ້ຳປຸຍ ຕຸ້ມໆ. ບໍ່ແຮ ບໍ່ ແບບນ້ອງໄປວັນທີ 22 ນະເນາະ ແລ້ວເຂົາເຈົ້າໄປຟ້ອນຕອນກາງຄືນ ແລ້ວນ້ອງກໍໄປນຳເຂົາ ໄປນຳເຂົາ ແລ້ວກະ ໄປຕອນກາງຄືນບໍ່ເຫັນແລ້ວ ອ້າຍບໍ່ໄດ້ໄປເລີຍ. ແມ່ນ ແລ້ວນ້ອງໄປຟ້ອນແມ່ນ ແລ້ວກະນ້ອງກະກັບ ແຕ່ວ່າເຂົາເຈົ້ານອນໝົດ ແຈ້ງ ແລ້ວນ້ອງກັບນຳລົດເຂົາເຈົ້າແລ້ວ. ອໍ ຂີ່ລົດໃຫຍ່ອາຈານໄປບໍ່ ຫຼືວ່າຂີ່ລົດຈັກເຮົາ? ບໍ່ ອາຈານເໝົາລົດຢູ່ບ້ານນີ້ໄປ. ແລ້ວກະຕອນແລກແຮຊວນໃຫ້ລຸ້ນນ້ອງເຂົາເຈົ້າກັບນຳກັນຊີ້ ແລ້ວຊິກັບນຳໃນບ້ານເຂົາເຈົ້າຊີ້ ແລ້ວແຕ່ວ່າເຂົາເຈົ້າບໍ່ກັບ ໃຫ້ເຂົາເຈົ້າວ່າໃຫ້ນອນ ແລ້ວໃຫ້ຊວນນ້ອງປານນອນເດ້ ນ້ອງປານວ່ານອນກໍນອນ ແຕ່ວ່າບຶດໜຶ່ງແຮກະ ເອະ ແລ້ວມື້ອື່ນຊິກັບແນວໃດນະ? ມື້ອື່ນຊິກັບແນວໃດ? ມື້ອື່ນບໍ່ມີໃຜ ມື້ອື່ນບໍ່ມີໃຜໄປສົ່ງເດ້ ແລ້ວນ້ອງປາກະ ແຕ່ວ່າໃນບ້ານເຂົາເຈົ້າກໍກັບກ່ອນແລ້ວ ແຕ່ວ່າຍັງມີລົດເຂົາເຈົ້າຊິກັບເດ້ເນາະ ນ້ອງປາກໍ ດຽວຊິກັບນຳເຂົາເຈົ້າເອົາ ບໍ່ຮູ້ວ່າ ທີ່ແທ້ວ່າຊິນອນຢູ່ເຮືອນອາວ ແຕ່ວ່າເຮືອນອາວເຂົາເຈົ້າກໍໄກຈາກເດີ່ນກິນຈຽງເດ້ນະ ປະມານ 5 ນາທີເດ້ນະ ຂີ່ລົດຈັກນະ ປະມານ 5 ນາທີແດ່ ແລ້ວກະບໍ່ມີລົດຍາກແດ່ ແລ້ວກະມື້ອື່ນບໍ່ມີໃຜສົ່ງແດ່ ກໍເລີຍວ່າ ດຽວກັບນຳເຂົາເຈົ້າ ແຕ່ວ່າລຸ້ນນ້ອງເຂົາເຈົ້ານອນໝົດ ແຕ່ນ້ອງປາກັບນ້ອງຜູ້ໜຶ່ງເຂົາເຈົ້າກັບ ເຂົາກັບຊື່ໆ. ຈົບແລ້ວ. ຮະ? ຈົບແລ້ວ. ອ້າຍມິດຟັງຢູ່ເດ້ ອ້າຍບໍ່ທັນນ້ອງປາເຢັງຊ້ຳ ເວົ້າບໍ່ເກັ່ງຊ້ຳ ນ້ອງປາເຢັງເວົ້າຜູ້ດຽວຢູ່. ເມື່ອກີ້ນ້ອງຮຽນຢູ່ນະ ຮຽນວິຊາຫຍັງ? ແຫຼະ ບໍ່ ມີແຕ່ຂຽນໜັງສື ຈົດບໍ່ໝົດ ແຕ່ວ່າຈົດຄືນ. ອໍ ອາຈານໃຫ້ຈົດບໍ່? ແມ່ນ. ກວດປຶ້ມຕິ? ບໍ່ກວດເທື່ອ ແຕ່ວ່າຈົດໄວ້ ຄັນຊິກວດ. ບາງຄົນນີ້ນັ່ງຂາຍກໍຂາຍມັນຊື່ໆເດ້ ແຕ່ວ່ານ້ອງປາເຢັງນີ້ຕ່າງຈາກຄົນອື່ນເດ້ ຍັງຈົດໜັງສືຢູ່ ມີວຽກຢູ່ຕະຫຼອດ 24 ທຸກວິນາທີເລີຍ. ກໍຂຽນ ຂຽນບໍ່ເບິດ. ຄັນ FC ທັກຫານ້ອງປາເຢັງແລ້ວ ຄັນນ້ອງປາເຢັງບໍ່ຕອບ ສະແດງວ່ານ້ອງມີວຽກຫຼາຍ ລາວຫຍຸ້ງຫຼາຍເນາະ ປາເຢັງ ນ້ອງປາເຢັງຫຍຸ້ງວຽກຫຼາຍ ມີວຽກທຸກວິນາທີ. ອາຍນ້ອງເດ້ ໄປເຮັດວຽກແລ້ວ. ເຮັດວຽກຢູ່ໃສ? ໄປຊ່ວຍພໍ່ເຮັດວຽກແລ້ວ. ໄປຂຸດຂີງບໍ່? ບໍ່ແມ່ນ. ບໍ່ຮູ້ ແຕ່ພໍ່ວ່າໃຫ້ໄປຊ່ວຍວຽກຊື່ໆ ບໍ່ໄດ້ຖາມຊ້ຳ. ນະ ນ້ອງບໍ່ໄດ້ໄປຢາມພໍ່? ບໍ່ໄດ້ໄປແລ້ວ. ຕັ້ງແຕ່ພໍ່ດ່າມື້ນັ້ນບໍ່ໄປຊ້ຳ. ກະ ມາກິນຈຽງນີ້ໄປຢາມພໍ່ຢູ່ບໍ່? ບໍ່ໄດ້ໄປ. ພໍ່ກໍບໍ່ໄດ້ມານີ້. ພໍ່ບໍ່ໄດ້ມາ? ພໍ່ມາ ມື້ນັ້ນກິນ ກິນຈຽງມາຢູ່? ກິນຈຽງມາຢູ່. ມາຢາມແມ່ບໍ່? ບໍ່. ບໍ່ມາເຮືອນນີ້ເລີຍບໍ່? ມາ ມາ. ອໍ. ພໍ່ກັບແມ່ນ້ອຍກັບ ອໍ ນ້ອງທັງສອງເຂົາເຈົ້າກໍມາ. ກໍມາຢູ່ເຮືອນນີ້ເລີຍ? ມານອນບໍ່? ບໍ່ນອນ? ບໍ່ ມາພັກຜ່ອນຊື່ ແບບວ່າໄປກິນຈຽງ ແບບໄປຫຼິ້ນຢູ່ງານ. ອໍ ຢູ່ງານແບບ ຄ້າຍແບບພີ່ນ້ອງກັນເນາະ. ມາແວະຫຼິ້ນຊື່ ມາພັກຫຼິ້ນຢູ່ພີ້. ກໍລົມກັນປົກກະຕິຢູ່ບໍ່ ແມ່ກັບພໍ່ນະ? ກະບໍ່ຮູ້ຊ້ຳ. ເມຍນ້ອຍກໍກັດແຂ້ວຢູ່. ແມ່ນ້ອຍກັບແມ່ກໍປາກນຳກັນຢູ່. ແມ່ນັ່ງພີ້ແມ່. ແມ່ ແມ່ນັ່ງນີ້ກະ. ຮະ? ນັ່ງນີ້ ນັ່ງຫຼິ້ນ. ໃຫ້ FC ເບິ່ງໜ້າ ດົນບໍ່ມາແລ້ວ. ປາເຢັງວ່າບໍ່ວ່າງ ກໍບໍ່ຢາກລົບກວນປາເຢັງ. ໂອ້ ຢ້ານຊິບໍ່ຄ່ອຍໂອເຄ ໂອ້ ກໍເລີຍບໍ່ມາແວະ. ວຽກຫຼາຍ. ຈັກໜ່ອຍຫ້າມກໍບໍ່ຟັງ ອ້າຍນຶກຍັງມາຢູ່ເນາະ ກໍເປັນນຳອ້າຍອີກ. ມື້ນີ້ຈຶ່ງເຫັນນ້ອງປາເຢັງນັ່ງຂາຍ ຄືຊິວ່າງແລ້ວຕິບັດນີ້ ນັ່ງຂາຍກໍເລີຍມາແວະ. ເຊິ່ງໝົດລະວ່າງລະ. ບໍ່ຮຽນພາສາຈີນແລ້ວເນາະ? ບໍ່ຮຽນ. ບໍ່ຮຽນແລ້ວ. ເປັນແນວໃດນະ? ລົດໃຫຍ່ເຂົາຊິຕຳເຮົາບໍ່? ບໍ່ຮຽນ. ແລ້ວເລົ່າໃຫ້ແມ່ຟັງ. ເລົ່າໃຫ້ແມ່ຟັງ ແມ່ກໍບໍ່ໃຫ້ໄປແລ້ວ ຢ້ານ. ຢູ່ບ່ອນໃດຫັ້ນນະ? ລົດຫຼາຍບໍ່? ຢູ່ບ່ອນອັນຫຍັງເກາະ? ແສງຈະເລີນບໍ່? ບໍ່ ຍັງບໍ່ຮອດເທື່ອ. ຢູ່ບ່ອນເຂົາເຈົ້າຫຍັງເກາະ? ຢູ່ບ່ອນເຂົາເຈົ້າ ບ່ອນແຄມຫັ້ນບໍ່? ບ້ານນາຫັ້ນນະ ນາ ຫົວບ້ານແສງຈະເລີນບໍ່? ຢູ່ບ່ອນເຂົາເຈົ້າແບບມີໜອງແດ່ນະ ຢູ່ບ່ອນນັ້ນນະ ຢູ່ບ່ອນເຂົາເຈົ້າ ແນວໃດເຂົາເຈົ້າ ເບື້ອງນີ້ມີໜອງນ້ອຍຫັ້ນຕິ? ແມ່ນແຫຼະ. ແມ່ນບໍ່? ແມ່ນ ໜອງນ້ອຍກໍມີອັນ ມີເຮືອນເຂົານ້ອຍໆນັ້ນ. ແມ່ນແຫຼະ ແມ່ນແຫຼະ ບ່ອນນັ້ນແຫຼະ ແບບລົດໃຫຍ່ເຂົາເຈົ້າແຊງກັນຫັ້ນນະ ແລ້ວ ແຊງກັນແລ້ວຊິດາດເຮົາບໍ່? ແມ່ນແຫຼະ. ລົດຫຼາຍ ເສັ້ນທາງນີ້ລົດຫຼາຍທີ່ສຸດແຫຼະ. ແລ້ວແບບຕອນນັ້ນ ແລ້ວຝົນບໍ່ຕົກ ແລ້ວມັນ ແນວໃດ ມັນມີຂີ້ຝຸ່ນນະ ຕອນນັ້ນເຮົາຍັງບໍ່ແປງທາງຫັ້ນນະ ແລ້ວມັນມີຂີ້ຝຸ່ນ ແລ້ວແບບຂີ້ຝຸ່ນເຕັມ ແລ້ວບໍ່ເຫັນຫຍັງເລີຍ. ແມ່ນ ແລ້ວບໍ່ເຫັນທາງ ແລ້ວກະລົດໃຫຍ່ເຂົາເຈົ້າແຊງກັນອີກ ແລ້ວກະເລີຍເກືອບ. ບໍ່ລົ້ມຕິ? ບໍ່ ບໍ່ລົ້ມ. ເກືອບຊື່ໆເນາະ ອ້າຍເກືອບຕະຫຼອດ ເວີຍ ລົດນັ້ນລົດເຂົາ ແຕ່ເຮົາບໍ່ຕຳເຂົາ ແຕ່ເຂົາແຊງກັນຊິຕຳເຮົາ. ແມ່ນແຫຼະ. ອັນຕະລາຍທີ່ສຸດ. ເລີກມາແລ້ວກໍ 4 ໂມງແລ້ວ 4 ໂມງເຄິ່ງ ເຂົາກໍເຂົ້າຫັ້ນ ແລ້ວກໍອັນໃດກໍເຝົ້ານະ ເຝົ້າແລ້ວກໍແລ່ນກັບແລ່ນ. ເຮົາຂີ່ລົດກໍບໍ່ຕ້ອງເຝົ້າ. ແມ່ບໍ່ໃຫ້ໄປ. ມັນຢາກເຂົ້າບໍ່? ບໍ່ກິນເຂົ້າ. ແຕ່ຄົນ. ບໍ່ກິນເຂົ້າ ຊິກັດແຕ່ຄົນເນາະ ລະວັງຢຽບ. ແຕ່ຄົນຕິ. ນ້ອງປາເຢັງຕັດນະ ແມ່ຕັດເນາະ. ລາວຕົວເນາະ ລາວກໍຈະບໍ່ເຊື່ອ ຕັດເຮັດຢາຊິ. ຫື? ຕັດເຮັດຢາ. ຂົນແມວກໍເຮັດຢາໄດ້ບໍ່? ໄດ້. ເຮັດແນວໃດ? ແລ້ວເຂົາເຈົ້າເຮັດຮີດຫຍັງຫັ້ນນະ. ເອົາ ແມ່ນ້ອງປາເຢັງວ່າ ຕັດເອົາຂົນນີ້ໄປເຮັດຢາ ຢາປົວຫຍັງ? ເອົາຢາອັນ ປຸນຢາຫຼາຍໆຢ່າງ ແລ້ວກໍຫຍິບໃສ່ຖົງ ໃຫ້ເດັກນ້ອຍຖື ແລ້ວໃຫ້ເດັກນ້ອຍບໍ່ ເດັກນ້ອຍຂີ້ຮ້າຍ ຂີ້ຮ້າຍ ແລ້ວໃຫ້ເດັກນ້ອຍຖື. ນ້ອງປາເຢັງນີ້ ຄັນຖ້າຮຽນໝໍນີ້ຄືຊິຄັກເນາະ. ຢາຫຍັງກໍຮູ້ໝົດ ຮູ້ປະເພດຢາໝົດ. ຍັງເຮັດ ແມ່ນ້ອງປາເຢັງນີ້ ຮູ້ໝົດຢາ ຫຍັງກໍເປັນຢາໝົດ ຄືມີປະສົບການເລື່ອງຢານີ້ຫຼາຍ. ອີຫຍັງກໍເປັນຢາໝົດ. ຂົນແມວກໍເປັນຢາ. ຍັງວ່າຂົນແມວກໍເປັນຢາແລ້ວ. ຂົນແມວດຳ. ເຖິງນັ້ນກໍເອົາຂົນຄົນມາເຮັດຢາປະຈຳ. ແມ່ນ້ອງປາເຢັງນີ້ກິນເຂົ້າແລ້ວນີ້? ກິນລະ. ເປັນຈັ່ງໃດນະ ລູກບໍ່ມາຫາດົນແລ້ວ? ຊັງລູກບໍ່? ເອີ ອີແມ່ກໍຄືຫາຕະຫຼອດ ແມ່ກໍບໍ່ໃຫ້ປານະ. ໂອ້ຍ ບໍ່ມ່ວນ. ລູກກໍເກງໃຈຕະຫຼອດ ຄັນນ້ອງປາເຢັງບໍ່ວ່າງ. ລົບກວນປາເຢັງຫຼາຍໄໝ ນ້ອງປາເຢັງບໍ່ສະບາຍໃຈ. ເດືອນຫຍັງກໍ ເດືອນທີ່ແລ້ວຫັ້ນ ນ້ອງປາກໍຝັນຜັກບູ້ ແລ້ວຝັນເຖິງມື ແລ້ວກໍເລີຍແບບບໍ່ສະດວກແດ່ຊີ້ນະ. ແລ້ວກໍເລີຍ ບໍ່ສະເຕໃສ່ ເບິ່ງດູ ອີກຫຼາຍກໍເລັບອອກເລີຍ. ເບິ່ງນີ້ນີ້ ເບິ່ງນີ້ ໂອ້ ຍັດໃສ່ຈັກ ຈັບອັນນັ້ນນະ. ເອີ ຈັກຊອຍໝາກກ້ວຍ ຈັກຊອຍໝາກກ້ວຍນະ. ເອີ ເບິ່ງນີ້ ຍັດໃສ່ລຳເບິ່ງນີ້ ໄປເອົາອັນໄມ້ມາຕໍ່ ເລັບງາມ ເປັນເລັບອັນນັ້ນ ຍັດໄປໄກ. ອໍ ມັນເປັນແນວນີ້ລະ ມັນຍັງແທ້ ບໍ່ຕ້ອງແກະມັນ ຄືວ່າມັນບໍ່ອອກແລ້ວ ແຕ່ວ່າມັນກໍອອກ. ມັນອອກອັນນີ້ ດົນໄປ ມັນຫາກໍອອກໃໝ່ ອອກໃໝ່. ໂອ້ ແຕ່ວ່າມັນ ເອົ້າ ມັນບໍ່ງາມຄືເກົ່າແລ້ວກໍ ໄດ້ເດືອນ ງາມຫັ້ນແຫຼະ ມັນປະໄວ້ຕ້ອງໃຊ້ເວລາ ຊິຮອດ 2 ເດືອນລະຕິ. ເອີ 2 ເດືອນຊື່ໆ ເປັນປີພຸ້ນແຫຼະ ມັນຈຶ່ງອອກມານັ້ນເດ້. ໄປຍັງຫາຍແທ້ຫາຍວ່າ ເສຍດາຍ ເສຍດາຍຫຼາຍ ໝົດຄືນ ໝົດຄືນ. ບໍ່ແມ່ນວ່າໃຫ້ເຈັບ ໃຫ້ເສຍດາຍ. ເອີ ໃຫ້ເສຍດາຍ ບໍ່ງາມ ໜ້າຕາງາມ ແຕ່ເລັບມືເປັນຈັ່ງຊີ້ລອງ. ມັນວ່າມານີ້ເອົາໄປ ມັນຊິໄປເຂົ້າປ່າແລ້ວເອົາເຊືອກຫ້ອຍຄໍຕາຍ. ໂອ້ ທີ່ແທ້ຄິດວ່າຂາດແລ້ວຊີ້ນະ. ບໍ່ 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 ໄປຄໍຕາຍ ຢາກຄ່ຳໆ ອັນຫຍັງກໍເອົາເຊືອກໄປຂ້າຕົວຕາຍ. ຢ່າຂ້າຕົວຕາຍໂອ. ໂອ້ຍ ໄປ ວ່າເຈັບ ເຈັບຫາຍຫຼືວ່າເປັນແນວໃດ ລາວວ່າບໍ່ແມ່ນເຈັບຫາຍ ເສຍດາຍຫາຍ. ໂອ້ ເສຍດາຍຊື່ ເສຍດາຍ. ອ້າຍຍັງບໍ່ເສຍດາຍດອກ ອ້າຍ ມືອ້າຍດຳໂພດ ອ້າຍບໍ່ເສຍດາຍດອກ. ແຕ່ວ່າ ຂຸດກະຢ່າມາແລ້ວ ບໍ່ ຄັນມັນເປັນເບື້ອງນີ້ນະ ແລ້ວມັນຂຽນໜັງສື ຢ້ານມັນຂາດແລ້ວຂຽນໜັງສືບໍ່ໄດ້ຊີ້ນະ. ກໍຕ້ອງໃຊ້ເວລາດົນໆ ຈັກໜ້ອຍເປັນປີພຸ້ນລະ ມັນຈຶ່ງອາດຈະງາມ. ເວລາຖືກນີ້ມັນນັ່ງດິນເລີຍ ນັ່ງດິນນະ ແມ່ຂ້ອຍໄປຕາຍນະ. ຢາກເຫັນຕອນນັ້ນເດ້ເນາະ. ໂອ້ ຖ່າຍຄລິບຄືຊິຄັກ. ໄດ້ 2 ເດືອນເຫຼືອ? 2 ເດືອນແລ້ວ. ອີຫຍັງນະ? ວັນທີ 26 ນີ້ກໍ 2 ເດືອນແລ້ວ. ໄປຍັງບໍ່ລັກຖ່າຍຄລິບໄວ້ຕອນນັ້ນ ສົ່ງໃຫ້ລູກເບິ່ງ. ໂອ້ຍ ໄປເກືອກ ໄດ້ສອງມື້ ເກືອກຂີ້ຝຸ່ນຢູ່ໃສນະ? ຢູ່ນີ້ບໍ່? ຮະ? ນະແມ່ ຢູ່ເຮືອນ. ຢູ່ເຮືອນ ຢູ່ເຮືອນ ຢູ່ເຮືອນຄົວ. ໂອ້ ໄດ້ສອງມື້ເຫັນບໍ່ກິນເຂົ້າ. ດີແລ້ວທີ່ມັນບໍ່ ນິ້ວບໍ່ຂາດ. ແຕ່ວ່ານີ້ມັນເປັນແປ້ວຫຼາຍຄົນນີ້ນະ. ແຕ່ມັນ ມັນວຽກຫຼາຍແດ່ກໍ ເຂົາກໍ ມັນກໍອັນນັ້ນເນາະ ໄປຟ້ອນ ສອນຟ້ອນຕະຫຼອດນະ. ໂອ້ ແຮ່ງມາຊ້ອມຟ້ອນເນາະ. ເອີ ທັງສອນຟ້ອນແດ່ ຕົວເອງເປັນນາຍຄູເນາະ. ເລີກໂຮງຮຽນມາແລ້ວກໍຊ້ອມຟ້ອນ ສິລະປະ ແລ້ວກໍ ນາຍຄູຖືກ ກໍມາຊ່ວຍຜັກໝູ່ແດ່ ອີແມ່ກໍບໍ່ແຂງແຮງ ເຮັດບໍ່ໄດ້ ກໍອັນໃດກໍມີແຕ່ຖ້າລາວ ຖ້າລາວ ແລ້ວກໍມາຊ່ວຍເຫຼືອມືລາວ ໃຫ້ໝູ່ກິນ ໄປຫ້ອຍຄໍຕາຍ. ເອົາເຊືອກໄປປ່າແລ້ວໄປມັດຄໍຊິຫວາ? ໂອ້ ເຮັດແຕ່ບໍ່ເຮັດ ບໍ່ແມ່ນແລ້ວ ສ່ຳນີ້ຊື່ໆ. ໃຫ້ກິນເຂົ້າກໍບໍ່ກິນ ວ່າອົດເຂົ້າໃຫ້ມັນຕາຍ. ອີຫຍັງກໍມີໄປເບິດແລ້ວນີ້. ເອົ້າ ກໍຄິດວ່າຂາດແລ້ວເດ້. ຂາດແລ້ວ ອົດເຂົ້າໃຫ້ມັນຕາຍ. ຄິດວ່າຂາດ ທຳອິດຄິດວ່າມັນຂາດແລ້ວແມ່ນບໍ່? ຄິດວ່າຂາດ. ຕອນມັນອັນນັ້ນລະບໍ່ຮູ້ສຶກເຈັບແມ່ນບໍ່? ຮູ້ສຶກແຕ່ເສຍດາຍ. ໂອ້ຍ ບໍ່ງາມແລ້ວ. ຄິດວ່າຂາດແລ້ວ. ຄິດວ່າຂາດແລ້ວ. ມັນຄັນບໍ່? ຮະ? ມັນຄັນບໍ່? ເອີ ບໍ່ຄັນ. ຖ້າມັນຄັນຊິເລີ່ມຊິດີແລ້ວ. ມັນກໍດີແລ້ວ ແຕ່ວ່າມີແຕ່ທາໃຫ້ມັນປົ່ງຂຶ້ນໃໝ່. ແຕ່ວ່າມັນກໍບໍ່ໄດ້ປົກກະຕິຄືເບື້ອງນີ້ແຫຼະ. ເຮັດວຽກນຳຈັກຕ້ອງລະມັດລະວັງ. ນີ້ ເບິ່ງນະເຂົາ ອັນເຮັດນຳມັນຈັກອັນນັ້ນເຫັນບໍ່? ມັນເຂົາລົງເຟສນະ ໄປ ຊ້ອມຟ້ອນມາ ຄວັນລິບເຂົາ ແລ້ວກໍແລງ ແລງແລ້ວກໍຟ້າວ ແລ້ວກໍ ເຝົ້າດຽວ ເພາະວ່າເບິ່ງໃຫ້ມັນໝົດແລ້ວນະ ເຮົາຊິຕໍ່ ເບື້ອງນີ້ໃສ່ ແລ້ວເບື້ອງນີ້ໄປເອົາອັນໃໝ່ມາຕໍ່ ເບື້ອງນີ້ກໍຍັດໄປໄກ ໂອ້. ຈັບຈັ່ງຊີ້ຫວາ? ຈັບໃສ່ອັນກ້ວຍຈັ່ງໃດ? ຄືວ່າມັນຈັບກ້ວຍ ເບື້ອງນີ້ຈັບແລ້ວຍັດໃສ່ຈັກ ແລ້ວກະເບື້ອງນີ້ໄປເອົາອີກຊີ້ນະ ແລ້ວລືມເບິ່ງ ລືມເບິ່ງ ໂອ້ ຕະຫຼາດ ແລ້ວຈັກຫັ້ນຍັງໃຊ້ງານຢູ່ ໄດ້ ຫຼືວ່ານ້ອງປາເຢັງເສຍໃຈແຮງແລ້ວຈູດຖິ້ມເນາະ? ຍັງຢູ່ເຮືອນ ຍັງໃຊ້ໄດ້ປົກກະຕິ. ບໍ່ຕ້ອງໄປໂທດຈັກໃດ ໂທດຕົວເອງຫັ້ນແຫຼະ ຕົວເອງບໍ່ເບິ່ງ ບາງຄົນນີ້ໂທດຢ່າງອື່ນນະ ເອົາພ້າໄປຕັດມືຕົວເອງ ຫຼືວ່າມັນຖືກມື ບາດມື ແລ້ວໂທດພ້າມີດ. ບໍ່ຕ້ອງສວຍຈຳຫຼາຍ. ເຮັດຂາຍນະ? ຮະ? ເຮັດອັນໝາກກ້ວຍອີ່ຫຍັງ? ໃຫ້ໝູກິນນະ. ອໍ ສວຍກົກກ້ວຍ. ສວຍກົກກ້ວຍ ຄິດວ່າໝາກກ້ວຍ ຄິດວ່າໝາກມັນບໍ່ແມ່ນເນາະ. ເອີ ບໍ່ແມ່ນ. ໂອ້ ຄິດວ່າໝາກມັນບໍ່ແມ່ນ. ສວຍກົກກ້ວຍ. ຕອນນີ້ກໍຍັງເສຍໃຈຢູ່. ກະເສຍໃຈຢູ່ ກະມັນບໍ່ໄດ້ປົກກະຕິຄືເບື້ອງນີ້ແລ້ວເດ້. ແຕ່ວ່າມັນກະຂຽນໜັງສືໄດ້ປົກກະຕິ ແຕ່ວ່າມັນອັນນັ້ນແຫຼະ ມັນ ເອົາ ປ່ຽນຂອງອ້າຍກໍໄດ້ ແຮງບໍ່ຄືກັນແລ້ວ ຜິວອ້າຍດຳ. ລາວກໍໄປລັກປ່ຽນລະ. ບໍ່ ອັນ ຕັດເອົາບ່ອນອັນເລັບຊື່ໆ. ແຕ່ມັນກະຊິປົ່ງໄວ. ປ່ຽນບໍ່ຢູ່. ເລັບກໍຄືກັນ ເຫັນບໍ່? ເລັບໃຫຍ່ຄືກັນ. ຄືກັນ ໃຫຍ່ຄືກັນ. ກໍຄືກັນເນາະ. ແຕ່ສີຂອງອ້າຍດຳໆໜ້ອຍໜຶ່ງ ມືດໆໜ້ອຍໜຶ່ງ ນ້ອງຂາວໆ. ເອີ ຄືກັນ ຄືກັນ ຄືກັນ. ໄປຕັດເລັບຕິ? ເລັບບໍ່ຄ່ອຍແຂງແຮງອ້າຍນະ ມັນອ່ອນນະ ຄືອັນນີ້ເຫັນບໍ່? ຄືກັນ ຄືກັນ. ເອົາ ຄິດວ່າເປັນຂອງອ້າຍ. ແຕ່ລົງໄປໃຫ້ຈົ່ງບໍ່ຍາວປານນັ້ນ ມັນກະຫັກແລ້ວ. ບາດດຽວມັນກະຫັກເລີຍ. ລາຍຊັກເຄື່ອງນະ ມີອັນຈັກຊັກເຄື່ອງ. ນ້ອງປາບໍ່ໄດ້ຊັກມືຕິ? ຊັກຈັກຕິ? ປາກະຊັກຈັກ. ຊັກຈັກນະ. ອໍ ຄ່າໄຟແພງບໍ່? ຈັກນະ. ກະທຳມະດາ. ກະບໍ່ມີເຄື່ອງຫຼາຍ. ເກີບກໍຂາດແລ້ວ. ຮະ? ຄືບໍ່ຊື້? ເງິນຫຼາຍຄືບໍ່ຊື້ຄູ່ໃໝ່? ຍັງໃຊ້ໄດ້ຢູ່ເດ້. ໃຊ້ໄດ້ຢູ່. ຮະ? ໃຊ້ໄດ້ຢູ່. ໄປຮ້ານກາລາລົດນີ້ ໄປຈອດ ຄືຈອດເຫຼັກ. ເອົາຢ່າງໄປຈອດເຫຼັກຫວາ? ຊິຢູ່ຢູ່ບໍ່? ຢູ່. ໃຊ້ໄດ້ຢູ່ ໄວ້. ອ້າຍນ້ອງເຮັດວຽກຢູ່ອຸດົມໄຊນະ ແມ່ນບໍ່? ເຮັດວຽກນຳຄົນຈີນບໍ່? ແມ່ນ ຜູ້ໜຶ່ງເຮັດວຽກຢູ່ຫັ້ນ ຜູ້ໜຶ່ງກັບມາບ້ານແລ້ວ. ກັບມາຢູ່. ເອົາ ຄິດວ່າອ້າຍນ້ອງຊິເຮັດເຮືອນ ປຸກເຮືອນຢູ່ນີ້ບໍ່ແມ່ນ? ເຮັດອັນນີ້ ດິນນີ້ຊື່ໆ. ວ່າຊິປຸກເຮືອນ ແລ້ວບໍ່ປຸກເທື່ອ. ບໍ່ປຸກເທື່ອ. ອໍ ເຮັດບ່ອນຫຼິ້ນກ່ອນ. ເຮັດບ່ອນຫຼິ້ນກິລາກ່ອນເນາະ. ນ້ອງປາເຢັງບໍ່ໄດ້ເຕະກະຕໍ້ບໍ່? ບໍ່ເປັນ. ບໍ່ເປັນ. ຄືແບບໄດ້ຍິນນ້ອງເວົ້າຢູ່ນະ ເຕະກະຕໍ້ນີ້ ຜູ້ຍິງບາງຄົນນີ້ເຕະກະຕໍ້ເກັ່ງເນາະ. ແມ່ນແຫຼະ. ເຕະສາມຮອບກໍເປັນໂດດ ຕີລັງກາໄປ. ວັນນີ້ຖ່າຍນ້ອງປາເຢັງສະໃຈແລ້ວ ມື້ນີ້ກໍເຫຼືອແຕ່ຄລິບດຽວນີ້ແຫຼະ ມື້ໜ້າກໍນ້ອງປາເຢັງວ່າບໍ່ວ່າງແລ້ວວັນນີ້. ວ່າງຢູ່. ລັກມາຖ່າຍໃຫ້ FC ເບິ່ງ. ໄດ້. ກໍລະມັດລະວັງມື້ໜ້າເຮັດວຽກກັບຈັກ ລະວັງທີ່ສຸດ. ຂັບຂີ່ລົດຄືກັນ ຕ້ອງມີສະຕິ. ອ້າຍນີ້ມັກຫຼົງສະຕິຕະຫຼອດ. ລົດຊິຕຳ ບາງທີຈອດລົດຢູ່ແຄມທາງ ເຂົາຍັງຊິຕຳເຮົາອີກ. ມັກຫຼົງ ລືມ. ມັນແກ້ວນີ້ປູກຢູ່ໃສ? ຫຼັງໆນີ້ບໍ່? ເຫັນນ້ອງຂຸດຢູ່ມື້ນັ້ນແມ່ນບໍ່? ກັບເດັກນ້ອຍ. ໃດ? ໄປນຳໃຜ? ເດັກນ້ອຍນັ້ນ ຫຼືວ່ານ້ອງໄປຈົວ? ນີ້ອ້າຍໄດ້ 2 ເດືອນ 3 ເດືອນແລ້ວບໍ່ ອາຍຸພຸ້ນນະ ໄປຊອກໜໍ່ມື້ນັ້ນນະ. ເຫັນນ້ອງກຳລັງຂຸດມັນຢູ່ທາງຫຼັງພຸ້ນນີ້. ແມ່ນຂອງນ້ອງບໍ່ ຫຼືວ່າຂອງໄປຈົວບໍ່? ໄປສອງຄົນຫວາ? ແມ່ນ ສອງຄົນກັບເດັກນ້ອຍຜູ້ໜຶ່ງ. ເຄີຍມີບໍ່? ຄັນບໍ່ມີເດັກນ້ອຍສະແດງວ່ານ້ອງໄປຈົວ ຫຼືວ່າແມ່ນ້ອງໄປຈົວ. ຮູ້ນ້ອງໄປຈົວບໍ່? ໄປຈົວຢູ່ຫັ້ນນະ. ໄປຊ່ວຍຢູ່ນີ້ ຝັ່ງນີ້ ນີ້. ມີແຕ່ຢ່າງນ້ອຍເຂົາມາກຸນຂອງເຮົາກິນນະ. ອ້າວ ບໍ່ໄດ້ໄປ. ອໍ ມີແຕ່ເຂົາມາລັກກຸນຂອງເຮົາ. ວ່າບໍ່ຮູ້ຊ້ຳ. ອໍ ວ່າບໍ່ຮູ້ຊ້ຳ. ນ້ອງໄປຈົວກັບແມ່ນີ້ຄືກັນເນາະ ແມ່ລາວຍັງງາມຄືຜູ້ສາວນ້ອຍ 16 17 ປີເນາະ. ແມ່ນແຫຼະ. ຄືແບບນັ້ນນະ ມີລູກຫຼາຍຄົນແລ້ວ. ເອື້ອຍອັນໄປຈົວກໍຫາກໍແຕ່ງງານປີກາຍນີ້ແມ່ນບໍ່? ຍັງ ບໍ່ແຕ່ງເທື່ອ. ຜູ້ປີກາຍນີ້ແມ່ນອາ. ບໍ່ ອັນຜູ້ອັນມາອັນນັ້ນນະ ຕອນອ້າຍຊິຖ່າຍຄລິບແລ້ວ ຜູ້ໃຫຍ່ເພິ່ນບໍ່ໃຫ້ຖ່າຍຄລິບ ອ້າຍກໍກັບຄືນນັ້ນນະ. ຜູ້ນັ້ນແທ້ອາ. ອາຫວາ? ອາລາວ. ຮະ? ອານາງປາຈົວ. ອາ ເອົ້າ ໜ້າຕາຄືປາຈົວເປະເລີຍ. ໂອ້ ບໍ່ຄື ບໍ່ຄື ມີແຕ່ແບບ ອ້າຍແບບບໍ່ໄດ້ຢູ່ນຳກັນນະ ອ້າຍກໍເບິ່ງແນວນັ້ນ ແຕ່ວ່າຢູ່ນຳກັນ ນະ ແຕ່ວ່າມັນບໍ່ຄືກັນ. ຄືກັນເລີຍ. ເອື້ອຍນາງປາຈົວຍັງບໍ່ໄດ້ມາກິນດອງເທື່ອ. ອານະ ບໍ່ ຜູ້ອັນແຕ່ງງານມື້ນັ້ນເດ ຕອນອ້າຍໄປຖ່າຍຄລິບແລ້ວເພິ່ນບໍ່ໃຫ້. ຜູ້ຕອນນັ້ນແມ່ນອາ. ອາ ເອື້ອຍແທ້ເອົາແລ້ວ. ເອົາແລ້ວ ແຕ່ຍັງບໍ່ທັນແຕ່ງງານເທື່ອ. ແມ່ນ. ອໍ ແຕ່ວ່າປະມານເດືອນໜ້າ ຫຼືວ່າ ເດືອນໜ້າ ຫຼືວ່າຫຍັງກໍວັນທີ 20 ປາຍນີ້ ເຂົາເຈົ້າກໍຊິມາ ແຕ່ວ່າຍັງບໍ່ຮູ້ວ່າມາວັນທີໃດ. ອ້າຍກັບເອື້ອຍລີແທ້ ອາຍຸ 50 ປີກັນຈຶ່ງແຕ່ງງານ. ແຕ່ວ່າຄ່ອຍເປັນຄ່ອຍໄປ ໝັ້ນໃຈມື້ໃດຄ່ອຍແຕ່ງຊີ້. ຢູ່ນຳກັນ 4-5-6 ປີແລ້ວ ບໍ່ໝັ້ນໃຈເທື່ອ. ຄືນ້ອງປາເຢ້ງຫັ້ນແຫຼະ ກັບຜູ້ບ່າວ. ເພາະວ່າໄດ້ບໍ່ມີເດ້. ມັກເລີກ ເລີກ ເລີກ ມັກເລີກໄປຕະຫຼອດ. ຄົນງາມກໍເລືອກຫຼາຍເນາະ. ບໍ່ ອ້າຍກໍຢາກຫຼໍ່ຢູ່. ບໍ່ ຂະໜາດຂີ້ຮ້າຍເດ້ ຕອນອ້າຍເປັນຜູ້ບ່າວນີ້ ຜູ້ສາວນີ້ເປັນຮ້ອຍໆຄົນ. ອ້າຍລົມເຂົານີ້ ລົມແບບ ປາດ ຄວາມຫວານນີ້ນະ ເຂົາຈົນມັກນະ ຜູ້ສາວງາມໆມັກ ແຕ່ຍັງບໍ່ທັນເຫັນໜ້າໃດ ເປີດກ້ອງແລ້ວ ເຂົາວາງສາຍໃສ່ເລີຍ ເຂົາບໍ່ມັກຊ້ຳ ເຂົາມັກແຕ່ລົມຊື່ໆ ເຂົາລົມຊື່. ບາງທີກະຜູ້ສາວມົ້ງລົມ ຕອນຢູ່ ມ.4 ມ.5 ນີ້ແຫຼະ ມັກໄປທ່ຽວມາລີ ກັບເອື້ອຍລີຍັງນ້ອຍຢູ່ ອາຍຸ 10 ປີ 11 12 ປີ. ລີຖ້າບໍ່ໄດ້ແລ້ວ ລີໄປເອົາຜູ້ມາ. ລີໄປເອົາຜູ້ມາ. ບໍ່ຖ້າແຫຼະ ບໍ່ແຕ່ງງານ ບໍ່ຖ້າ. ໄປເອົາຜູ້ມາ ບໍ່ຖ້າໄປແຕ່ງຜູ້ໃໝ່ ເຮົາກໍແຕ່ງຜູ້ໃໝ່ເນາະ. ແຕ່ບໍ່ຮູ້ຜູ້ໃໝ່ນີ້ຊິງາມຄືຜູ້ເກົ່າບໍ່ ວ່າຊັ້ນ. ເຂົາຈະວ່າຄົນໃໝ່ແພ້ຄົນເກົ່າເດ້. ງາມບໍ່ງາມກໍໄດ້ຜູ້ໃໝ່ ກໍເອົາຜູ້ໃໝ່. ກະມື້ນີ້ກະຫຼິ້ນນຳນ້ອງປາເຢັງ ນ້ອງປາເຢັງບໍ່ເຮັດວຽກຂາຍເຄື່ອງ ຂາຍມັນແກ້ວພີ່ນ້ອງເນາະ ກະດົນພໍສົມຄວນເນາະ ລົບກວນນ້ອງອີກແລ້ວ ຈັກໜ່ອຍນ້ອງກໍຊິວ່າໃຫ້ລະ. ໂອ້ຍ ອ້າຍນຶກມາກໍມາຖ່າຍດົນແທ້ເນາະ. ບໍ່ເປັນຫຍັງ ແມ່ກໍຖາມຫາຕະຫຼອດແຫຼະ. ແມ່ກໍຖາມຫາ ແມ່ກໍລໍຖ້າ ບໍ່ເຫັນມາ. ແມ່ວ່າ ຄືວ່າຊ່ວງນີ້ຄືວ່າບໍ່ເຫັນອ້າຍນຶກມາແລ້ວ ຈັ່ງຊີ້ວ່າ ອັນຫຍັງກໍ ນ້ອງປາ ຄືວ່າບໍ່ເຫັນອັນຫຍັງກໍ ອ້າຍນຶກນ້ອງປາມາຖ່າຍຄລິບນ້ອງປາແລ້ວນະ ຈັ່ງຊີ້ວ່າ. ໂອ້ໂຫ ນ້ອງປາບໍ່ວ່າງຊີ້. ອ້າຍກໍເກງໃຈ ໂອ້ ບໍ່ວ່າງກໍບໍ່ມາຊ້ຳ ກໍເລີຍດົນໆມາ. ນ້ອງປາກໍ ກໍມາແຕ່ ມາຫຼິ້ນແຕ່ນ້ອງປາຍົງ ນ້ອງປາຍົງບໍ່ຄ່ອຍມີວຽກປານໃດ ກໍເລີຍມາຫຼິ້ນນຳນ້ອງປາຍົງຫັ້ນ ໄປບ້ານຫ້ວຍແກ້ງພຸ້ນເດ້. ຕອນນີ້ນະ ໄປນ້ຳຍາບເດ້ ໄປ ແມ່ນ ນ້ຳຍາບກໍໄປ ປຸຍ ກໍເບິ່ງຕາມຄລິບອັນ ອີ່ແມ່ກໍເຫັນ ອີ່ແມ່ກໍ ແມ່ຕິດຕາມແລ້ວບໍ່? ຕິດຕາມຕະຫຼອດ. ຕິດຕາມຕະຫຼອດ. ມື້ແລງຊິເຮັດຫຍັງນະ? ອາດຊິເມືອປະແລ້ວ ຢູ່ດົນຈັກໜ່ອຍແຮງຊິວ່າໃຫ້ອາຍລະ. ຢູ່ນີ້ເບິດມື້ກໍໄດ້. ຮະ ເບິດມື້ແລ້ວເດ້ນີ້. ຍັງເດ້. ຍັງ ຢູ່ຮອດມື້ອື່ນເຊົ້າ ນັ່ງລົມກັນໝົດຄືນ ໜາວ ມັນໜາວ. ໄດ້. ຈັກໜ່ອຍອ້າຍມາຕິ? ອ້າຍຫວາ? ນອນນຳພໍ່ຕິ? ມື້ອື່ນຕິ. ປະມານມື້ອື່ນ. ຊິຖາມຫຍັງອ້າຍເດ້? ຫຶ? ວ່າບໍ່ຖາມຫຍັງອ້າຍເດ້? ມີແຕ່ຊິໄລ່ໜີອ້າຍຕິ? ບໍ່. ບໍ່ແມ່ນ. ຫຍອກຊື່ໆ. ຢາກໃຫ້ຢູ່ນີ້ຫຼາຍໆມື້. ເອີ ນອນຢູ່ນີ້ກໍໄດ້ບໍ່? ເອີ ນອນຢູ່ນີ້ກໍໄດ້. ນອນຢູ່ຫຼັງຄາເຮືອນ. ນອນຢູ່ເຮືອນ. ນອນໃນເຮືອນ. ໃນເຮືອນ ໂອ້ ປາເຢັງບໍ່ຮູ້ ເອີ ປາເຢັງບໍ່ໃຫ້ນອນ. ຂີ້ໄລ່ລະ ລູກບໍ່ຢາກນອນ. ບໍ່ ລູກນີ້ບໍ່ຊົມ ລູກຊິນອນຫຼັງຄາເຮືອນ ຕາກແດດຕາກໝອກ. ຄືຂອງໝູ່ ເຂົາໄປນາ ຄືຫາງໝູ່ເກັບລູກ. ເວົ້າໄປແລ້ວບັດນີ້ ຖືວ່າມີແລ້ວ. ລູກຫຼານກໍເປັນພະນັກງານໝົດ. ເປັນພະນັກງານ ເປັນກຳມະກອນ. ກຳມະກອນ. ບໍ່ແມ່ນພະນັກງານ ກຳມະກອນ. ນີ້ກໍຮຽນຢູ່ພາສາຈີນ. ເວລາຄົນຈີນມາ ຄືມື້ນັ້ນນັ້ນແຫຼະ ຄົນຈີນມາ ຖ່າຍເອົາເດັກນ້ອຍ ຖ່າຍເອົາຜູ້ສາວນ້ອຍ. ໄອ້ແປຢູ່ອັນນັ້ນ ບໍ່ຮູ້ພາສາຈີນ ເອົາອັນ ເສີດກູເກີນມາແປພາສາຈີນ ພາສາລາວ ໃຫ້ຂຽນພາສາລາວວ່າ ພວກອ້າຍມາເຮັດຫຍັງ? ລາວກໍເວົ້າມາ ຊຶງໆໆ ອີ່ຫຍັງກໍບໍ່ຮູ້ ລາວວ່າ ມັນແປມາວ່າ ແຄ່ຜ່ານມາ ແບບມາຫຼິ້ນຫັ້ນເນາະ ແມ່ນບໍ່? ມັນກໍບໍ່ແປໂດຍຕົງຫັ້ນນະ ມັນກໍແປແບບກາງໆ ແຫຼະນະ. ນັ້ນແຫຼະ ອ້າຍຊິກັບແລ້ວເນາະ. ໝວກກັນນັອກຍັງຢູ່ເຮືອນນ້ອງປາຍົງ ເມື່ອກີ້ແລ່ນມາ ລົມນຳນາຍບ້ານເນາະ. ຜູ້ໃດຊິໄປເຝົ້າ ນ້ອງໄປເຢັງ ໄປເຢັງ ພັກຜ່ອນ ໄປ ໄປ ອາດຈະຊິເມືອຊື້ອັນນັ້ນ ເພິ່ນອັນນີ້ ມັນແກ້ວ. ໂອ້ ນັ່ງຫຼິ້ນນຳນ້ອງ ແມ່ນນ້ອງປາເຢັງດີໄວໆເດີ ອັນແມວຊ້ຳເຕີມເນາະ. ຍັງວ່າອັນນັ້ນແລ້ວ ເຈັບຢູ່ ແມວມາຊ້ຳເຕີມ ມາກັດແຂ້ງອີ່ແມ່ອີກ. ໂອ້ ຄັນມີງົບນີ້ຢາກພານ້ອງ ພາແມ່ນ້ອງປາເຢັງໄປກວດໄປປົວຢູ່ປະເທດໄທ ເພາະວ່າມັນດີເດ້ ເຂົາວ່າໄປປົວຢູ່ໄທ ໃຜໄປປົວກໍດີ. ເຂົາຮັກສາດີ. ມັນຂາຍແນວໃດນະ? ຂາຍມັດ 10 ພັນ. 10 ພັນ. ສາມມັດ 20. ເອົາໄວ້ໃຫ້ກິນຊື່ໆດອກ ເອົາໄວ້ໃຫ້ກິນຊື່ໆດອກ. ອັນນີ້ກໍ 10 ພັນຄືກັນຫວາ? ໂດຍ. ມັດໃຫຍ່ແທ້. 10 ພັນມັດໃຫຍ່ພີ່ນ້ອງເນາະ. ນີ້ ຊ່ວງນີ້ນ້ອງປາເຢັງກໍຂາຍມັນແກ້ວມັນເຜົາຢູ່ແຄມທາງນີ້ແຫຼະພີ່ນ້ອງເນາະ ຢູ່ຕໍ່ໜ້າເຮືອນນ້ອງປາເຢັງ. ເສັ້ນທາງໃຫຍ່ເຂົາເຈົ້າກໍປູສ້ອມແຊມທາງດີແລ້ວພີ່ນ້ອງເນາະ ກໍປູຢາງແລ້ວ. ນ້ອງປາເຢັງກໍຂາຍມັນແກ້ວຢູ່ນີ້ ຜູ້ໃດມາທ່ຽວມາຫຼິ້ນຢູ່ລາວກໍມາແວະຫຼິ້ນນຳນ້ອງປາເຢັງໄດ້ເນາະ. ມັດ 10 ພັນເນາະ. ມັດ 10 ພັນ. ອຸດໜູນນ້ອງປາເຢັງຫ້າມັດພີ່ນ້ອງ. ເມື່ອກີ້ບ່າວບຸນອຸ້ມກໍອຸດໜູນ 40 ພັນ ອຸດໜູນ 50 ພັນ ຢູທູບເບີໄດ້ຫັ້ນກໍໄດ້. ຊື້ຫ້າມັດ ແມ່ນບໍ່? ມັດ 10 ພັນເນາະ. ໂດຍ ຊິໄດ້ຂາຍໝານເດີນ້ອງປາເຢັງເດີ. ໂດຍ ແນ່ ມື້ແລງນີ້ກໍໜ້າຈະໝົດຢູ່ແລ້ວ. ອັນນີ້ຄືກັນເດ້ແມ່. ຄືກັນລະ ຕົວນີ້ ຈັກມັດລະ? ສາມມັດ ນີ້ເດ້ນະ ມັດໃຫຍ່ແຮງ ມຶງເຮັດມັດໃຫຍ່ໂພດບໍ? ສົມພໍລະຂາຍດີເນາະ ມັດໃຫຍ່ເຂົາກໍຢາກຊື້ນຳ. ຂະໜາດນ້ອງປາເຢັງລ້າງແລ້ວບໍ່ນີ້? ຍັງ. ແມ່ ຂະໜາດບໍ່ໄດ້ລ້າງເຂົາຍັງຊື້ຊ່ວຍຫຼາຍເລີຍເນາະ. ຕ້ອງໃຫ້ນ້ອງປາເຢັງນັ່ງຂາຍ ເຂົາມາຊ່ວຍຜູ້ສາວຫັ້ນນະ. ນັ້ນນະ ບໍ່ແມ່ນເອົາໃຫ້ເຫຼືອນະ ບໍ່ຕ້ອງເອົາໃຫ້ເຫຼືອເດ້ ກິນບໍ່ໝົດນະ. ເພື່ອວັນໜຶ່ງ. ຮະ? ເພື່ອວັນໜຶ່ງ. ເພື່ອມັດໜຶ່ງໃຫ້. ໂອ້ ຂອບໃຈ ຂອບຄຸນ. ໝາກກ້ວຍໃຫ້ເຮົາແດ່. ໝາກກ້ວຍໃຫ້ແດ່. ໂອ້ຍ ເອົາໃຫ້ຈັ່ງໃດເນາະ. ໂອ້ ຂອບໃຈເດີ. ໂດຍ ຈະຄືກັນ. ເອົາໃຫ້ກໍເອົາເລີຍ. ເອົາໄວ້ໃຫ້ເລີຍ. ບໍ່ເອົາກໍໄດ້ເນາະ ເກງໃຈ. ເອົາ ບໍ່ ບໍ່ ບໍ່ເອົາກໍຢ້ານນ້ອງປາເຢັງຊິວ່າເຮົາລັງກຽດເນາະ. ບໍ່ເອົາ ແມ່ກໍບໍ່ດີໃຈເອົາ. ຄັນວ່າບໍ່ເອົາເທື່ອໜ້າບໍ່ຕ້ອງມາແລ້ວຊິ ຄັນວ່າບໍ່ເອົາເທື່ອໜ້າບໍ່ຕ້ອງມາແລ້ວຊິ. ມີແຕ່ຄູ່ແບບນີ້ນີ້ແຫຼະເນາະ. ກະແທ້. ມາເອົາໄປເອົາເປົາອັນໜຶ່ງມາໃຊ່ໄໝ? ຫື? ເອົາເປົາ ແມ່ກິນນ້ຳສົ້ມບໍ່ໄດ້ເນາະ ນ້ຳເປັບຊີບໍ່ໄດ້ຕິ? ເປັບຊີອະ. ແມ່ຊື້ໃຫ້ແມ່ກິນ. ດຽວໄປເອົາເປົາຢູ່ເຮືອນກ່ອນເດີ. ຮະ? ດຽວຊິໄປເອົາເປົາມາໃສ່. ເອົ້າ ນີ້ຂະໜົມເອົາມາແຈກເດັກນ້ອຍນະ ຂະໜົມຍ່າງຢູ່ນີ້ ເອົາໃຫ້ ຍ່າງຫັ້ນນະ ສອງຢ່າງ. ຂອບໃຈເດີ. ນັ່ງກິນຫຼິ້ນຢູ່ນີ້ ຂາຍ. ອັນນີ້ໃສ່ນີ້ເລີຍເນາະ. ຍັງວ່າ ເປີດບໍ່ໄດ້ ໄປຍັງໄປເອົາເປົາມາໃສ່. ຮະ ໃສ່ໄດ້ຢູ່ບໍ່? ຮະ ບໍ່ໄດ້ ບໍ່ໄດ້ນີ້. ເອົາຖົງໜຶ່ງໃສ່ກະຕ່າ. ນີ້ແຫຼະ ເອົາໝາກກ້ວຍນີ້ໃສ່ເນາະ ຕາລົດ. ອັນນີ້ກໍແມ່ຍ່າອານ້ອງປາຍົງເອົາໃຫ້ເມື່ອກີ້. ບໍ່ໄດ້ເນາະ. ໄດ້ ຖ້າຍັງເອົາເປົາມາແລ້ວໃສ່ມາດຽວ. ຖ່າຍເລີຍ ຖ່າຍແລ້ວບໍ່? ໂອເຄ ປັບອາຫານກັນ ອອກໄປ ຍົກກໍໄດ້. ນີ້ ຝາກຫຍັງໃຫ້ FC ເດ້? ຖ້າໄດ້ມາຫຼິ້ນຢູ່ໄຊຍະ ໄດ້ມາທ່ຽວຢູ່ໄຊຍະ ກໍມາຫຼິ້ນຢູ່ເຮືອນນ້ອງປາກໍໄດ້ເດີ. ໂດຍ ເອົາ ມີແຕ່ອ້າຍຕອບຜູ້ດຽວໂດຍ FC ບໍ່ຕອບເທື່ອ FC ກຳລັງເບິ່ງຢູ່ເນາະ. ຄືມື້ນີ້ກໍບໍ່ຢາກລົບກວນນ້ອງປາເຢັງຫຼາຍເນາະພີ່ນ້ອງເນາະ ແຕ່ວ່າມື້ນີ້ນີ້ເນາະ ນ້ອງປາເຢັງກັບແມ່ກຳລັງນັ່ງຂາຍອັນມັນແກ້ວມັນເຜົາຢູ່ແຄມທາງເນາະ. ກະບ່າວນຶກກະຄິດວ່ານ້ອງປາເຢັງຕ້ອງວ່າງແລ້ວມື້ນີ້ເນາະ ກະເລີຍມາແວະຫຼິ້ນນຳນ້ອງປາເຢັງເນາະ. ບໍ່ຢາກລົບກວນນ້ອງປາເຢັງຫຼາຍເນາະ ຈັກໜ້ອຍນ້ອງປາເຢັງລຳຄານບ່າວນຶກແຫຼະ ມາຫຼາຍ. ໂອເຄເນາະ ເອົາ ສຳລັບຄລິບນີ້ບ່າວນຶກກັບນ້ອງປາເຢັງ ແມ່ນ້ອງປາເຢັງ ສາວຫຼີ ຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ ສະບາຍດີ ບາຍບາຍ ບາຍ.